大家好 ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຈິນຈິນ Channel. ມື້ນີ້ຈິນ老师ຈະມາສອນ 19 ຄຳສັບໃຊ້ໃນຊີວິດປະຈຳວັນ. ເຮົາມາເລີ່ມຮຽນນຳກັນເລີຍ. 起床 ແປວ່າຕື່ນນອນ. 洗澡 ແປວ່າອາບນ້ຳ. 刷牙 ແປວ່າສີແຂ້ວ. 洗脸 ແປວ່າລ້າງໜ້າ. 洗头发 ແປວ່າສະຜົມ. 化妆 ແປວ່າແຕ່ງໜ້າ. 打扮 ແປວ່າແຕ່ງຕົວ. 做菜 ແປວ່າເຮັດກິນ. 吃早饭 ແປວ່າກິນເຂົ້າເຊົ້າ. 上班 ແປວ່າເຮັດວຽກ. 开车 ແປວ່າຂັບລົດ. 看电视 ແປວ່າເບິ່ງໜັງ. 下班 ແປວ່າເລີກວຽກ. 看书 ແປວ່າອ່ານໜັງສື. 听音乐 ແປວ່າຟັງເພງ. 上网 ແປວ່າຫຼິ້ນອິນເຕີເນັດ. 睡觉 ແປວ່ານອນຫຼັບ. 洗衣服 ແປວ່າຊັກເຄື່ອງ. 熨衣服 ແປວ່າລີດເຄື່ອງ. ເປັນແນວໃດທຸກຄົນທີ່ໄດ້ຮຽນ 19 ຄຳສັບ ບໍ່ຍາກເລີຍແມ່ນບໍ່? ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມ ເພື່ອບໍ່ພາດສາລະຄວາມຮູ້ດີໆທີ່ຈິນ老师ເອົາມາແບ່ງປັນ.